ກອງທັບພາກທີ 2 ຂອງໄທ ສັ່ງງົດສົ່ງອອກນ້ຳມັນມາຍັງ ສປປ ລາວ, ເຮັດໃຫ້ຄົນລາວຫຼາຍຄົນເກີດຄວາມວິຕົກກັງວົນວ່າ ນ້ຳມັນພາຍໃນປະເທດຈະຂາດແຄນຫຼືບໍ່. ໃນ EP ນີ້ເຮົາມາໂອ້ລົມກັນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເວົ້າເຖິງຂ່າວສຳຄັນທີ່ສ້າງຄວາມວິຕົກກັງວົນໃຫ້ແກ່ສັງຄົມລາວໃນຕອນນີ້ ແມ່ນການຕັດສິນໃຈຂອງເຈົ້າໜ້າທີ່ຝ່າຍໄທກ່ຽວກັບການງົດ ຫຼືວ່າຈຳກັດການສົ່ງອອກນ້ຳມັນເຊື້ອໄຟຊົ່ວຄາວ. ຕາມການລາຍງານຂ່າວລ່າສຸດລະບຸວ່າ ກອງທັບພາກທີ 2 ຂອງໄທ ໄດ້ອອກຄຳສັ່ງໃຫ້ຍຸຕິການສົ່ງອອກນ້ຳມັນຜ່ານດ່ານຊາຍແດນຊ່ອງເມັກມາສູ່ ສປປ ລາວ ຊົ່ວຄາວ. ເຊິ່ງຄຳສັ່ງນີ້ໄດ້ສ້າງຄວາມບໍ່ເຂົ້າໃຈ ແລະ ຄວາມວິຕົກກັງວົນໃຫ້ກັບປະຊາຊົນລາວເປັນຢ່າງຍິ່ງ ວ່າອາດຈະເກີດການຂາດແຄນນ້ຳມັນເຊື້ອໄຟພາຍໃນປະເທດຫຼືບໍ່. ແລະ ໃນມື້ນີ້ ຂ້າພະເຈົ້າຈະມາໂອ້ລົມກັນວ່າ ເປັນຫຍັງໄທຈຶ່ງຕ້ອງອອກຄຳສັ່ງນີ້? ມັນກ່ຽວຂ້ອງກັບຂໍ້ຂັດແຍ່ງລະຫວ່າງໄທກັບກຳປູເຈຍແນວໃດ? ແລະ ຜົນກະທົບຕໍ່ລາວຈະຮຸນແຮງພຽງໃດ? ໃນມື້ນີ້ເຮົາຈະມາໂອ້ລົມກັນທ່ານຜູ້ຊົມ. ເຊິ່ງວ່າຕາມການຊີ້ແຈງຈາກຝ່າຍໄທ, ສາເຫດຫຼັກຂອງການຢຸດສົ່ງອອກໃນຄັ້ງນີ້ ແມ່ນເນື່ອງມາຈາກການເຄື່ອນໄຫວຂອງນ້ຳມັນເຊື້ອໄຟຜ່ານດ່ານຊ່ອງເມັກມີປະລິມານທີ່ສູງຜິດປົກກະຕິ. ເຊິ່ງວ່າປົກກະຕິແລ້ວ ດ່ານຊ່ອງເມັກມັກຈະເປັນດ່ານການຄ້າຫຼັກທີ່ນ້ຳມັນຈຳນວນຫຼາຍຖືກສົ່ງມາຍັງ ສປປ ລາວ. ແຕ່ເນື່ອງຈາກວ່າໄທກຳລັງມີຂໍ້ຂັດແຍ່ງ ຫຼືວ່າມີຂໍ້ສົງໄສບາງຢ່າງ ກ່ຽວກັບການຄ້ານ້ຳມັນຜິດກົດໝາຍ ຫຼືວ່າການສົ່ງອອກທີ່ບໍ່ຖືກຕ້ອງ ທີ່ອາດຈະເຊື່ອມໂຍງກັບປະເທດກຳປູເຈຍ. ເຊິ່ງວ່າຝ່າຍໄທກໍໄດ້ຕັ້ງຂໍ້ສົງໄສວ່າ ນ້ຳມັນເຊື້ອໄຟຈຳນວນມະຫາສານທີ່ຖືກສົ່ງຜ່ານຊາຍແດນຊ່ອງເມັກເຂົ້າມາລາວນັ້ນ ອາດຈະບໍ່ໄດ້ຖືກຊົມໃຊ້ພາຍໃນປະເທດລາວທັງໝົດ, ແຕ່ອາດຈະຖືກລັກລອບ ຫຼື ຖືກສົ່ງຕໍ່ຜ່ານປະເທດລາວເພື່ອສຸມໃສ່ຕະຫຼາດ ຫຼື ເຂດແດນຂອງປະເທດກຳປູເຈຍ ເພື່ອຫຼີກລ່ຽງມາດຕະການ ຫຼື ການກວດສອບບາງຢ່າງຂອງໄທ. ສະນັ້ນ, ເພື່ອໃຫ້ເກີດຄວາມຊັດເຈນໃນການກວດສອບຈຸດໝາຍປາຍທາງສຸດທ້າຍຂອງນ້ຳມັນ, ເຈົ້າໜ້າທີ່ໄທຈຶ່ງໄດ້ອອກແຈ້ງການສະບັບນີ້ມາ. ແນ່ນອນວ່າຄຳສັ່ງນີ້ໄດ້ສ້າງຄວາມວິຕົກກັງວົນໃຫ້ກັບພໍ່ແມ່ປະຊາຊົນລາວເປັນຢ່າງສູງ. ຫຼາຍຄົນບໍ່ເຂົ້າໃຈວ່າບັນຫາລະຫວ່າງໄທກັບກຳປູເຈຍ ເປັນຫຍັງຈຶ່ງສົ່ງຜົນກະທົບຕໍ່ລາວໂດຍກົງ. ປະຊາຊົນລາວກໍຍັງກັງວົນວ່າ ການຢຸດເຊົາການສົ່ງອອກນ້ຳມັນ ຫຼືວ່າການຈຳກັດການສົ່ງອອກນ້ຳມັນຊົ່ວຄາວນີ້ ຈະເຮັດໃຫ້ລາວຂາດແຄນນ້ຳມັນເຊື້ອໄຟອີກຄັ້ງ, ເຊິ່ງຈະເຮັດໃຫ້ສົ່ງຜົນກະທົບຕໍ່ການເດີນທາງ, ການຂົນສົ່ງສິນຄ້າ ແລະ ລາຄາສິນຄ້າອື່ນໆໃນຕະຫຼາດ. ແຕ່ເຖິງຢ່າງໃດກໍຕາມ, ຂໍໃຫ້ທຸກຄົນຈື່ໄວ້ວ່າ ສປປ ລາວ ຍັງມີດ່ານນຳເຂົ້າອື່ນໆ ແລະ ຍັງມີຄັງສຳຮອງນ້ຳມັນເຊື້ອໄຟຢູ່. ການສັ່ງຢຸດ ຫຼື ການຈຳກັດໃນຄັ້ງນີ້ ເປັນພຽງມາດຕະການຊົ່ວຄາວ ເພື່ອກວດສອບຈຸດໝາຍປາຍທາງຂອງນ້ຳມັນເທົ່ານັ້ນ. ກ່ອນອື່ນ, ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງເນື້ອໃນຂ່າວທີ່ເພຈໜັງສືພິມລາວພັດທະນາເຂົາເຈົ້າໄດ້ລົງເອົາໄວ້ ຕໍ່ກັບການຍຸຕິ ຫຼື ການຈຳກັດການສົ່ງອອກນ້ຳມັນຊົ່ວຄາວຂອງຝັ່ງໄທ. ກໍຄືວ່າໃນມື້ວັນທີ 15 ທັນວາ 2025 ພົນເຮືອຕີ ສຸລະສັນ ຄົງສິລິ ໂຄສົກກະຊວງປ້ອງກັນປະເທດ ໄດ້ກ່າວເຖິງສະຖານະການໃນໄລຍະທີ່ຜ່ານມາວ່າ ຄວາມຮຸນແຮງມີຜົນກະທົບຕໍ່ກັບປະຊາຊົນເປັນຫຼັກ. ເປົ້າໝາຍທີ່ຝ່າຍກຳປູເຈຍໂຈມຕີໂດຍໃຊ້ອາວຸດໜັກ ແມ່ນມີເປົ້າໝາຍພົນລະເຮືອນ, ເຊິ່ງກົງກັນຂ້າມກັບຝ່າຍໄທທີ່ໂຈມຕີເປົ້າໝາຍທາງການທະຫານ. ເຊິ່ງການປະທະກັນເກີດຂຶ້ນຢ່າງຕໍ່ເນື່ອງຕະຫຼອດແນວຊາຍແດນເຈັດແຂວງ ແລະ ຊ່ວງທ່ຽງຄືນຂອງວັນທີ 15 ທັນວາ 2025 ທີ່ຜ່ານມາ, ກອງທັບພາກທີ 2 ຂອງໄທໄດ້ອອກຄຳສັ່ງຄວບຄຸມການສົ່ງອອກນ້ຳມັນເຊື້ອໄຟ ແລະ ຍຸດໂທປະກອນສອງຈຸດຜ່ານແດນຖາວອນຊ່ອງເມັກ, ຕຳບົນຊ່ອງເມັກ, ເມືອງສິລິນທອນ, ຈັງຫວັດອຸບົນລາຊະທານີ, ເຊິ່ງຕິດກັບ ສປປ ລາວ. ເຫດຜົນຫຼັກແມ່ນມີການນຳນ້ຳມັນ ແລະ ຍຸດໂທປະກອນຕ່າງໆ ສົ່ງຕໍ່ໄປໃຫ້ກຳປູເຈຍນຳໃຊ້ເຂົ້າໃນການສູ້ຮົບ. ປະເທດໄທບໍ່ມີເຈດຕະນາສ້າງຜົນກະທົບໃຫ້ກັບປະເທດເພື່ອນບ້ານ ສປປ ລາວ. ພວກເຮົາຮູ້ດີວ່າເຫດການທີ່ຜ່ານມາແມ່ນເກີດຂຶ້ນລະຫວ່າງສອງປະເທດເທົ່ານັ້ນ. ປະເທດອື່ນບໍ່ມີສ່ວນກ່ຽວຂ້ອງໃນເລື່ອງນີ້ແຕ່ຢ່າງໃດ. ຂໍອະໄພພີ່ນ້ອງຊາວລາວທີ່ໄດ້ຮັບຜົນກະທົບຈາກເລື່ອງນີ້ ແລະ ຈະດຳເນີນການມາດຕະການນີ້ໃຫ້ໄວ ເພື່ອໃຫ້ມີຜົນກະທົບຕໍ່ກັບປະຊາຊົນລາວນ້ອຍທີ່ສຸດ. ນອກຈາກນີ້, ທ່ານກໍຍັງໄດ້ກ່າວຕື່ມອີກວ່າ, ຕັ້ງແຕ່ຊ່ວງເຊົ້າມືດທີ່ຜ່ານມາ, ກຳປູເຈຍຍັງໂຈມຕີຝ່າຍໄທຢ່າງຕໍ່ເນື່ອງ, ທັງຢູ່ແຂວງອຸບົນລາຊະທານີ, ສຸລິນ, ສີສະເກດ, ໂດຍສະເພາະເປົ້າໝາຍທີ່ຝ່າຍກຳປູເຈຍໂຈມຕີແມ່ນເປົ້າໝາຍພົນລະເຮືອນ, ຂະນະທີ່ພື້ນທີ່ບ້ານຊຳລາດ, ຈັງຫວັດຕາດ, ຍັງມີການປະທະກັນຢູ່ໜ້າແນວຊາຍແດນ. ການປະຕິບັດງານທີ່ຜ່ານມາ ພາຍໃຕ້ການປະຕິບັດການຍຸດທະບາດິນຂອງກອງທັບບົກຈັງຫວັດຕາດ ແລະ ປະຈວບຄີລີຂັນ ປະຈັນຕັກ ສີລິເຂດ ຂອງກອງທັບເຮືອ ກໍຍັງດຳເນີນການຕໍ່ເນື່ອງເຊັ່ນດຽວກັນ. ອັນນີ້ກໍຈະເປັນເນື້ອໃນຂ່າວທີ່ເພຈໜັງສືພິມລາວພັດທະນາເຂົາເຈົ້າໄດ້ຂຽນເອົາໄວ້. ເຊິ່ງຕໍ່ກັບຂ່າວນີ້ກໍໄດ້ສ້າງຄວາມວິຕົກກັງວົນໃຫ້ກັບສັງຄົມລາວ, ແຕ່ວ່າຝ່າຍໄທກໍບໍ່ໄດ້ມີເຈດຕະນາທີ່ຈະເຮັດໃຫ້ປະເທດລາວໄດ້ຮັບຜົນກະທົບ, ແຕ່ເນື່ອງຈາກວ່າມາດຕະການນີ້ຍັງຢູ່ໃນຂັ້ນຕອນຂອງການກວດສອບການສົ່ງອອກນ້ຳມັນຕ່າງໆເນາະທ່ານຜູ້ຊົມ, ໃຫ້ມັນເກີດຄວາມຊັດເຈນວ່າສົ່ງອອກໄປໃສເນາະ, ໄປໃຫ້ກຳປູເຈຍບໍ່ ຫຼືວ່າແນວໃດເທົ່ານັ້ນ. ແລະ ຂ້າພະເຈົ້າກໍເຊື່ອວ່າຄົນລາວຫຼາຍຄົນກໍເຂົ້າໃຈຕໍ່ກັບມາດຕະການທີ່ທາງການໄທໄດ້ອອກມາເນາະ, ກໍເຊື່ອວ່າຫຼາຍຄົນກໍໜ້າຈະເຂົ້າໃຈ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່, ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງຂ້າພະເຈົ້າ ແລະ ຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News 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 Talk ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ. ຂ່າວເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ